ເຖິງວ່າເຫດການຈະເກີດຂຶ້ນເປັນແສນຄັ້ງ, ເປັນລ້ານຄັ້ງ, ແຕ່ການຊ່ວຍເຫຼືອ ແລະ ກໍນ້ຳໃຈຂອງພີ່ນ້ອງຊາວໄທທີ່ພວກເຂົາໄດ້ມອບໃຫ້ກັນ ມັນບົ່ງບອກເຖິງວ່າຄົນໄທຮັກກັນຂະໜາດໄໜ, ດັ່ງກັບຄຳທີ່ພີ່ນ້ອງຊາວໄທເຄີຍໄດ້ໃຊ້ມາຕະຫຼອດ, ນັ້ນກໍຄື ຄົນໄທໄມ່ຖິ້ງກັນ. ທຸກຄົນ, ກັບເຫດການການປະທະຢູ່ທີ່ຊາຍແດນຂອງປະເທດໄທກັບຂ້າງບ້ານ ຕອນນີ້ກໍຖືວ່າຍັງດຸເດືອດກັນຢູ່ເລີຍ. ແຕ່ສິ່ງທີ່ວ່າຕາມມາຕິດໆ, ຕາມມາແບບບໍ່ເຄີຍຢຸດ, ບໍ່ເຄີຍຜ່ອນ, ນັ້ນກໍຄືເລື່ອງຂອງການຊ່ວຍເຫຼືອ. ພີ່ນ້ອງຊາວໄທຊ່ວຍເຫຼືອກັນເອງ ຍາມຕົກທຸກໄດ້ຍາກທຸກຄົນ. ມື້ນີ້ທຸກຄົນ, ບ່າວພິມຢາກຈະໃຫ້ທຸກຄົນໄດ້ໄປເບິ່ງອີກຕື່ມມຸມມອງໜຶ່ງ ແລ້ວກໍອີກຕື່ມມຸມໜຶ່ງຂອງພີ່ນ້ອງຊາວໄທ ໃນຊ່ວງທີ່ວ່າມີບັນຫານີ້ ພວກເຂົາມີນ້ຳໃຈມອບໃຫ້ກັນເຍອະຂະໜາດໄໜ. ດຽວເຮົາໄປເບິ່ງຄລິບກັນເລີຍທຸກຄົນ. ແລະ ຄລິບທີ່ທຸກຄົນຈະໄດ້ເຫັນຕໍ່ໄປນີ້, ນີ້ກໍຄືນ້ຳໃຈຈາກພີ່ນ້ອງຊາວໄທລ່າສຸດນະທຸກຄົນ, ຫຼັງຈາກມີເຫດການປະທະກັນຢ່າງດຸເດືອດ. ສິ່ງທີ່ຕາມມາກໍຄືການສົ່ງສິ່ງຂອງ, ການມອບຂອງບໍລິຈາກຊ່ວຍເຫຼືອໃຫ້ກັບພີ່ນ້ອງຊາຍແດນນະທຸກຄົນ ທີ່ວ່າມີການອົບພະຍົບຈາກຫຼາຍໆທີ່ມາລວມຕົວກັນທຸກຄົນ. ຄົນລະເລັກຄົນລະນ້ອຍ, ນີ້ຄືກຳລັງຊັບ ການຊ່ວຍເຫຼືອແບບສ່ວນຕົວຂອງພີ່ນ້ອງຊາວໄທໃນຫຼາຍໆກຸ່ມຄົນນະທຸກຄົນ. ພວກເຂົາໄດ້ສົ່ງສະບຽງອາຫານ, ບໍ່ວ່າຈະເປັນເຂົ້າສານອາຫານແຫ້ງ, ເຄື່ອງດື່ມ ແລ້ວກະຂອງຄາວນະ, ອາຫານເຂົ້າສານນີ້ຕ່າງໆເລີຍທຸກຄົນ. ສົ່ງໃຫ້ເຖິງທີ່ກັນເລີຍນີ້, ຈັດມາແບບເຕັມຄັນລົດ, ເຕັມຄັນລົດກັນທັງນັ້ນທຸກຄົນ. ບໍ່ວ່າຈະເປັນເຂົ້າກ່ອງນະທຸກຄົນ, ແລ້ວກະຈະເປັນນົມ, ຂະໜົມນົມເນີຍ. ນີ້ຄືສິ່ງທີ່ເຮັດໃຫ້ຊາວໂລກຫຼາຍໆປະເທດຕ້ອງຊື່ນຊົມເມືອງໄທຕະຫຼອດນະທຸກຄົນ. ເຖິງວ່າຈະມີເຫດ, ບໍ່ວ່າຈະເປັນເຫດພິບັດນະທຸກຄົນ, ໄພນ້ຳຖ້ວມຫຍັງຕ່າງໆ, ກໍຄືການຊ່ວຍເຫຼືອບໍ່ເຄີຍຢຸດເລີຍທຸກຄົນ. ນີ້ຄືພີ່ນ້ອງຊາວໄທຈຳນວນແບບ ໂອ້ໂຫ ຫຼາຍຮ້ອຍຫຼາຍພັນຄົນເລີຍແຫຼະທຸກຄົນ ທີ່ພວກເຂົາມາລໍຮັບອາຫານຈາກລົດ ເຂົາເອີ້ນລົດຟູດທຣັກໃຊ່ໄໝ ທີ່ເມືອງໄທລຽກ, ກໍຄືລົດທີ່ວ່າເຂົາທຳອາຫານຢູ່ທ້າຍແຫຼະຄົນ, ມາທຳອາຫານໃຫ້ກິນເຖິງທີ່ກັນເລີຍ. ແລ້ວກໍການຊ່ວຍເຫຼືອຈາກຫຼາຍໜ່ວຍງານທຸກຄົນ, ມື້ນີ້ບ່າວພິມຈັດມາໃຫ້ເຍອະມາກທຸກຄົນ, ບໍ່ວ່າຈະເປັນພາກລັດ, ພາກເອກະຊົນ, ແລ້ວກໍປະຊາຊົນ, ອິນຟູ ແລ້ວກໍເປັນທາງຄູບາສາທຸນະທຸກຄົນ, ທາງວັດເພິ່ນກໍໄດ້ມາມອບໃຫ້ທຸກຄົນ. ນີ້ເຍອະ ເຍອະແຍະກັນໝົດເລີຍທຸກຄົນນະ, ກໍຈະທຳເປັນແບບ ໃສ່ແບບເປັນຖົງເປັນຖົງນະທຸກຄົນ, ບັນຈຸໄວ້ໃຫ້ ລໍໄວ້ແຈກຢາຍໃຫ້ກັບພີ່ນ້ອງຊາວໄທທີ່ວ່າລໍຖ້າຢູ່ຕາມຈຸດຕ່າງໆທຸກຄົນ. ຄລິບນີ້ທຸກຄົນ, ຖ້າວ່າພີ່ນ້ອງຊາວໄທທີ່ວ່າໄດ້ຮັບຜົນກະທົບຈາກການອົບພະຍົບອອກຈາກຊາຍແດນນະທຸກຄົນ, ແລ້ວມາເຫັນຄລິບຂອງບ່າວພິມ, ຜູ້ໃດທັນໄດ້ຊາກແບັດມືຖື ໄດ້ເຫັນຄລິບຂອງບ່າວພິມ, ກໍຢາກໃຫ້ທຸກຄົນໄດ້ຮູ້ເລີຍວ່າ ຄລິບທີ່ບ່າວພິມມາໃຫ້ເບິ່ງນີ້ກໍຄືກຳລັງໃຈ ແລ້ວກະການຊ່ວຍເຫຼືອກຳລັງແບບເດີນທາງໄປຫາພີ່ນ້ອງຊາວໄທທີ່ວ່າກຳລັງໄດ້ຮັບຜົນກະທົບໃນຄັ້ງນີ້ນະທຸກຄົນ. ບໍ່ຕ້ອງເປັນຫ່ວງວ່າຈະບໍ່ມີອາຫານ, ຈະບໍ່ມີນ້ຳດື່ມ, ຈະບໍ່ມີຂອງກິນ, ອາຫານກິນ. ນີ້ຄືສິ່ງທີ່ກຳລັງລຳລຽງໄປແບບມະຫາສານກັນເລີຍນະ. ບ່າວພິມກໍເຄີຍທຳມາເຍອະມາກແລ້ວທຸກຄົນ, ແຕ່ວ່າກໍຢາກຈະທຳໄປເລື້ອຍໆນະ ກັບການຊ່ວຍເຫຼືອແບບນີ້ ທີ່ເມືອງໄທແບບຊ່ວຍກັນແບບເລັ່ງດ່ວນທຸກຄົນ. ແລະ ນອກຈາກນັ້ນກໍເລື່ອງຂອງຄົວພະລາຊະທານນະທຸກຄົນ, ກໍຄືແບບເພິ່ນຈະມາຈັດຄົວພະລາຊະທານທຸກສະຖານທີ່ຈິງໆ ແລ້ວກໍລວດເລັວ. ອັນນີ້ຄືແບບຕັ້ງແຕ່ເລີ່ມຕົ້ນອົບພະຍົບເລີຍທຸກຄົນນະ, ເຂົ້າກ່ອງຈາກຄົວພະລາຊະທານແບບມາຄົວໃຫ້ກິນແບບສົດໆກັນເລີຍ ແລ້ວກໍແຈກຢາຍໃຫ້ກັບພີ່ນ້ອງຊາວໄທແບບໃຫ້ທົ່ວເຖິງຫັ້ນນະທຸກຄົນ. ມີ 100 ຄົນ 1000 ຄົນກໍຈະຕ້ອງໄດ້ກິນໝົດນະ ຈາກຄົວພະລາຊະທານທີ່ວ່າໃນຫຼວງເພິ່ນໄດ້ຈັດມາໃຫ້ນະທຸກຄົນ. ນີ້ກໍອາດຈະເປັນອີກຕື່ມພາບໜຶ່ງ ຄລິບໜຶ່ງທີ່ຫຼາຍຄົນອາດຈະຍັງບໍ່ເຄີຍເຫັນກັບລ່າສຸດກັນເລີຍທຸກຄົນ ກັບເຫດການການປະທະລອບລ່າສຸດທຸກຄົນ. ແລະ ຕໍ່ມາກໍຄື ນີ້ຄືນັກຮຽນທຸກຄົນ, ພວກເຂົາຫຼັງຈາກທີ່ໄດ້ຮັບ ອະໄລນະ ການປະກາດວ່າຢາກຕ້ອງການຮັບບໍລິຈາກໂລຫິດ ເພື່ອຈະໄປຊ່ວຍ ເພື່ອວ່າຈະເກັບໄວ້ນະທຸກຄົນ ໃນຍາມຈຳເປັນ ກໍຄືຊ່ວຍໜູນກຳລັງຂອງທະຫານແນວໜ້າ ແລ້ວກໍພີ່ນ້ອງຊາວໄທທີ່ວ່າອາດຈະໄດ້ຮັບຜົນກະທົບຫຍັງຕ່າງໆ ບໍ່ວ່າຈະເປັນເຫດການປະທະນີ້ນະທຸກຄົນ. ນີ້ຄືການມາບໍລິຈາກໂລຫິດຂອງນ້ອງໆນັກຮຽນຈຳນວນ 100 200 ຄົນທຸກຄົນນະ. ພວກເຂົາກໍມາໂດຍຄວາມເຕັມໃຈ ເດີນທາງມາເຖິງໂຮງພະຍາບານ ແລ້ວກໍລົງທະບຽນກັນຢ່າງຮຽບຮ້ອຍ ເຮັດຖືກຕາມຂັ້ນຕອນໝົດທຸກຢ່າງ ພ້ອມບໍລິຈາກນະທຸກຄົນ. ແລະ ສິ່ງໜຶ່ງທີ່ວ່າຍັງຂາດບໍ່ໄດ້ທຸກຄົນ ກໍຄືທັບຂອງກູ້ໄພ ອັນນີ້ເປັນກູ້ໄພຍັກໃຫຍ່ຂອງເມືອງໄທເລີຍທຸກຄົນ ທີ່ວ່າພວກເຂົາກັບຈາກພາລະກິດຊ່ວຍນ້ຳຖ້ວມຢູ່ທີ່ຫາດໃຫຍ່ນະທຸກຄົນ ກະບໍ່ໄດ້ພັກຜ່ອນ. ເຂົາບອກວ່າເດີນທາງຕໍ່ກັນເລີຍ ມຸ່ງໜ້າສູ່ຊາຍແດນ ຊ່ວຍເຫຼືອພີ່ນ້ອງຊາວໄທຢູ່ແນວຊາຍແດນກັນນະ. ໄປຊ່ວຍເຫຼືອທັງຄົນເຖົ້າຄົນແກ່ ຜູ້ປ່ວຍຕິດຕຽງ ແລ້ວກະອີກຕື່ມຫຼາຍໆຈຸດທີ່ວ່າຕ້ອງການອົບພະຍົບ ກໍຄືມູນລະນິທິນີ້ເລີຍທຸກຄົນ. ບ່າວພິມອ່ານບໍ່ອອກນະ ຂໍໂທດຂໍອະໄພຫຼາຍ ເພາະວ່າເປັນພາສາໄທ ບ່າວພິມຍັງອ່ານບໍ່ທັນເກັ່ງທຸກຄົນ. ຜູ້ໃດຮູ້ກໍບອກບ່າວພິມກໍແລ້ວກັນນະ. ໜ້າຈະແມ່ນເພັດຫຍັງຈັກຢ່າງນີ້ແຫຼະ ອ່ານໄດ້ແຕ່ສ່ຳນັ້ນທຸກຄົນ. ຖືວ່າເຂົາກໍຂົນຂະບວນລົດສີແດງນີ້ເລີຍທຸກຄົນ ໄປນະ ຊ່ວຍເຫຼືອພີ່ນ້ອງຊາວໄທຢູ່ແນວຊາຍແດນທຸກຄົນ. ຢູ່ໃນຈຸດທີ່ວ່າເກີດເຫດນັ້ນແຫຼະ. ແລະຕໍ່ມາທຸກຄົນ ນີ້ກໍເປັນພາບໜຶ່ງທີ່ວ່າປື້ມໃຈຫຼາຍ ກໍຄືໂຮງຮຽນແຫ່ງໜຶ່ງທີ່ວ່າເຂົາມີການປິດໂຮງຮຽນແບບເລັ່ງດ່ວນ ຫຼັງຈາກມີການປະທະກັນທຸກຄົນ. ແຕ່ຢູ່ໃນໂຮງຮຽນຍັງມີແບບເຂົ້າສານ ເຂົ້າສວຍ ອາຫານທີ່ວ່າຄອຍໄວ້ລ້ຽງນັກຮຽນແຕ່ລະວັນຫັ້ນທຸກຄົນ. ເຂົາກໍເລີຍວ່າເອົາຕົງນັ້ນຫັ້ນລີບມາທຳ ເພື່ອຈະແຈກຢາຍໃຫ້ກັບພີ່ນ້ອງຊາວໄທທີ່ວ່າໄດ້ອົບພະຍົບມານະ ໄປຊ່ວຍເຫຼືອໃນຈຸດທີ່ວ່າເຂົາຮັບບໍລິຈາກນະທຸກຄົນ ເປັນສູນພັກພິງນະທຸກຄົນ. ກໍຄືແບບໄປມອບໃຫ້ທັນທີເລີຍ ເຂົ້າກໍມີການຫຸງໃຫ້ລຽບຮ້ອຍ. ອັນນີ້ກໍຖືວ່າມາຊ່ວຍເຫຼືອກັນກ່ອນນະ. ນີ້ກໍເປັນອີກຕື່ມໜຶ່ງກຳລັງໃຈ ແລະກະສິ່ງດີໆທີ່ວ່າທາງໂຮງຮຽນແຫ່ງນີ້ເຂົາໄດ້ມອບໃຫ້ກັບພີ່ນ້ອງຊາວໄທນະ ທຸກຄົນໄດ້ກິນອີ່ມທ້ອງກັນໄປ. ແລະນອກຈາກນັ້ນກໍຄືການຄົວອາຫານນີ້ກໍບໍ່ເຄີຍຢຸດນະທຸກຄົນ. ທຸກເຫດການກໍຄືມີການແບບມາຊ່ວຍຄົວທັນທີກັນເລີຍນະ ອາຫານສົດໆຕັກໃຫ້ກິນທຸກຄົນ. ພາບຕໍ່ມາທຸກຄົນ ນີ້ຄືເຫຼົ່າແມ່ຊີທີ່ວ່າເພິ່ນຢູ່ໃນວັດແຫ່ງໜຶ່ງ ກໍຄືວັດຂອງອະໄລນະ ເຈົ້າອາວາດທີ່ແບບດັງໆນະທຸກຄົນ. ດຽວບ່າວພິມຈະອ່ານໃຫ້ດູທຸກຄົນ ຊ່ວງທ້າຍໆນະ ຈະມີຊື່ຂອງສາທຸເພິ່ນຂຶ້ນມາ ກໍຄືເພິ່ນໄດ້ແຈກຢາຍຜ້າຫົ່ມຢູ່ທາງວັດນະທຸກຄົນ ມີການພັບເກັບຜ້າຫົ່ມໃໝ່ໆ ແພັກໃສ່ຖົງ ແລ້ວກໍສົ່ງໄປທີ່ສູນພັກພິງ ເພື່ອຈະໃຫ້ພີ່ນ້ອງຊາວໄທໄດ້ຫົ່ມຜ້າແບບອຸ່ນໆກັນນະທຸກຄົນ. ນີ້ຄືກະອີກຕື່ມສິ່ງໜຶ່ງທຸກຄົນ ອໍ ພະສິ້ນຂີດນະທຸກຄົນ ລົບໂດຍໃຈ ເພິ່ນວ່າຜ້າຫົ່ມກຳລັງເດີນທາງສົ່ງມອບໃຫ້ສູນອົບພະຍົບພື້ນທີ່ຊາຍແດນໄທກັບຂ້າງບ້ານທຸກຄົນ. ນີ້ຄືພະສິ້ນຂີດ ກໍຄືເພິ່ນເຄີຍຊ່ວຍເຫຼືອມາເຍອະມາກທຸກຄົນ ບໍ່ວ່າຈະເປັນການທຳຖະໜົນຢູ່ແນວຊາຍແດນຫຼາຍແຫ່ງກັນເລີຍນະ ແລະລ່າສຸດກໍມີການແບບສົ່ງຜ້າຫົ່ມໄປໃຫ້ເຖິງສູນອົບພະຍົບກັນເລີຍ. ມາອີກຕື່ມໜຶ່ງໜ່ວຍງານໜຶ່ງທຸກຄົນ ນ້ຳດື່ມກໍສຳຄັນແຮງໃນຕອນນີ້ ແລ້ວກໍພ້ອມກັບອະໄລນະ ບ່າວພິມໄດ້ໄປເຫັນມາມີແພມເພີດຂອງເດັກ ແລ້ວກໍນົມນະ ສຳຄັນຫຼາຍ. ແລະນອກຈາກນັ້ນກໍຍັງອີກຕື່ມກຸ່ມໜຶ່ງທຸກຄົນ ກໍຄືໜ່ວຍກູ້ໄພນີ້ ເຂົາກໍໄປຊ່ວຍເຫຼືອຄົນທີ່ວ່າຍັງຕົກຄ້າງ ພີ່ນ້ອງຊາວໄທຍັງຕົກຄ້າງ ບໍ່ວ່າຈະເປັນຜູ້ໃຫຍ່ນະທຸກຄົນ ເດັກເລັກເດັກແດງກໍວ່າໄປ ເພິ່ນໄປຊ່ວຍທັນທີນະ ຊ່ວຍອົບພະຍົບອອກຈາກຈຸດເກີດເຫດທຸກຄົນ. ປິດທ້າຍດ້ວຍຄລິບນີ້ກໍຄືເລື່ອງການຊ່ວຍເຫຼືອຄືເກົ່າທຸກຄົນ ກໍຄືພະສິ້ນຂີດນັ້ນແຫຼະ ເພິ່ນກໍມີຄົວຂອງວັດເພິ່ນນີ້ທຸກຄົນ ເປັນໂຮງທານ ທານທຳ ທຳທານຂອງພະສິ້ນຂີດ ທີ່ວ່າເພິ່ນໄດ້ຊ່ວຍເຫຼືອມາເຍອະມາກໆນະ ກັບພີ່ນ້ອງຊາວໄທ ແລ້ວກະໂດຍສະເພາະແມ່ນທະຫານຊາຍແດນຫັ້ນແຫຼະ ເພິ່ນເຄີຍທຳຖະໜົນໃຫ້ ແລ້ວກະທຳອາຫານແຈກຢາຍຊ່ວຍເຫຼືອມາເຍອະມາກໆ ກັບພະສິ້ນຂີດຂອງເມືອງໄທນັ້ນເອງ. ເປັນແນວໃດທຸກຄົນ ກັບກຳລັງໃຈ ຢາກໃຫ້ພີ່ນ້ອງຊາວໄທຫຼາຍຄົນໄດ້ເຫັນຄລິບຂອງຄົນພິມ ກະໃຫ້ບໍ່ຕ້ອງຄຶດຫຍັງນະທຸກຄົນ ເພາະວ່າການຊ່ວຍເຫຼືອກຳລັງເດີນທາງເຂົ້າໄປເຖິງ ແລ້ວກະກຳລັງເຍອະມາກໆ. ຊ່ວງນີ້ກະພີ່ນ້ອງຊາວໄທ ຜູ້ທີ່ວ່າມີກຳລັງຊັບເຍອະໆ ເຂົາກໍກຳລັງລວບລວມເພື່ອນຝູງ ແລ້ວກະພີ່ນ້ອງນະ ຊ່ວຍກັນສະໜັບສະໜູນ ແລ້ວຊື້ເຂົ້າຂອງເຄື່ອງໃຊ້ອາຫານການກິນ ສົ່ງໄປໃຫ້ກັບພີ່ນ້ອງທີ່ວ່າໄດ້ອົບພະຍົບອອກຈາກຊາຍແດນນັ້ນນະທຸກຄົນ ໄດ້ກິນອີ່ມນອນຫຼັບສະບາຍນະ ແລ້ວກະບໍ່ຕ້ອງເປັນຫຍັງ. ແລະລ່າສຸດ ບ່າວພິມກໍໄດ້ເຫັນພີ່ຈອນນີມືປາບທຸກຄົນ ເຂົາໄດ້ໂພສລົງເຟສບຸກສ່ວນຕົວວ່າ ເດັກໆທີ່ວ່າຢູ່ສູນພັກພິງ ດຽວພີ່ຈອນນີເຂົາຈະຈັດຄ້າຍໆກັບບ້ານລົມນະທຸກຄົນ ເປັນສວນສະໜຸກບ້ານລົມຫັ້ນນະ ໃຫ້ເດັກໆໄດ້ຫຼິ້ນກັນແບບບໍ່ຕ້ອງຄຽດ. ດຽວພີ່ຈອນນີເຂົາຈັດໃຫ້ແນ່ນອນທຸກຄົນ. ຂອບຄຸນຫຼາຍໆ ຈັ່ງໃດກໍຂໍໃຫ້ທຸກຄົນປອດໄພ ແລ້ວກໍຂໍໃຫ້ເຫດການໃນຄັ້ງນີ້ ຂໍໃຫ້ຜ່ານພົ້ນໄປໂດຍເລັວ ແລ້ວກໍຈົບລົງໂດຍເລັວນະທຸກຄົນ. ຂໍໃຫ້ທຸກຄົນໂຊກດີເດີ. ຂອບຄຸນຫຼາຍໆ.